ກງຂຽດ ອ່ອມຂຽດນ້ອຍພີ່ນ້ອງ ເປັນໜູສຸກ ຂຽດນ້ອຍນີ້ພີ່ນ້ອງ. ແກງຂຽດນ້ອຍລົງວັດພີ່ນ້ອງເອີຍ. ນີ້ກຳລັງມຸງໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ນີ້ກຳລັງແຕ່ງອາຫານການກິນ ເຫັນສາວແຫຼມນ້ອຍກໍເອົາມາໃຫ້ເພິ່ນແຕ່ງຢູ່ພີ້ ກຳລັງແຕ່ງ. ອັນນີ້ມາຊ່ອຍເດີ ກັບເພື່ອນ ໂດຍ ພໍ່ວ່າເດ້. ໂອ້ ພີ່ນ້ອງເອີຍ ເພິ່ນວ່າບໍ່ໄດ້ມີງານບໍ່ຊະດຽວນີ້ນະ? ອັນເພິ່ນວ່າຫຼັງປີໃໝ່ເພິ່ນເຮັດຜ້າປ່າ. ຫຼັງປີໃໝ່ເພິ່ນເຮັດຜ້າປ່າພີ່ນ້ອງເອີຍ. ເພິ່ນກຳລັງສ້າງສາລາໂຮງທຳຫຼັງໃຫຍ່. ໂດຍ ໂດຍ. ໂດຍ ກະສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ. ບັນຍາກາດຕອນເຊົ້າໆ ພີ່ນ້ອງ ລຸກໜຶ້ງເຂົ້າແຕ່ 5 ໂມງເຄິ່ງພີ່ນ້ອງ ອັນ 5 ໂມງເຄິ່ງຕອນເຊົ້ານີ້ແຫຼະພີ່ນ້ອງ ຕີ 5 ພຸ້ນເດີ ຕີ 5 ເຄິ່ງ. ມື້ນີ້ເປັນວັນສິນວັນພະ ຊິລົງວັດມື້ນີ້ພີ່ນ້ອງ. ໜຶ້ງເຂົ້າໜຶ້ງນ້ຳ ຊ່ອຍເຂົ້າແລ້ວ ແລະ ກຽມໄປຊື້ຂະໜົມມາໃສ່ບາດ ແລ້ວກະກຽມຂອງກິນ. ບັດນີ້ພີ່ນ້ອງ ຊິມາອ່ອມຂຽດ ພໍດີນ້ອງໄຜ່ເອົາຂຽດໃຫ້ ເພິ່ນໄປກ້ານຂຽດເນາະ ເພິ່ນໄດ້ຂຽດຫຼາຍ ເພິ່ນກໍເລີຍແບ່ງຂຽດໃຫ້ ກໍເລີຍຊິມາອ່ອມຂຽດ ອາຫານບ້ານໆເຮົານີ້ແຫຼະພີ່ນ້ອງ ລົງວັດລົງວາ. ຄືເພິ່ນຂາຍກໍມີຢູ່ ມັນກໍຊິມີປະເພດຊີ້ນແຫ້ງ ຂອງຢູ່ຂອງກິນແຫ້ງໆ ປະເພດອັນນີ້ກໍມີຫຼາຍຢູ່ພີ່ນ້ອງ ແຕ່ວ່າຊິເຮັດເອົາອາຫານບ້ານນອກບ້ານນາເຮົານີ້ແຫຼະພີ່ນ້ອງ. ຫຼາຍຄູ່ຫຼາຍຄົນກໍມັກກິນຢູ່ ຄົນບ້ານນອກບ້ານນາເຮົາ ແນວນີ້ກໍໄດ້ພີ່ນ້ອງ. ອ່ອມຂຽດພີ່ນ້ອງ ໄປຊື້ຜັກກະບໍ່ມີຜັກຢູ່ໃນບ້ານ ມັນຍັງເຊົ້າໂພດ ກໍເລີຍວ່າເກັບເອົາຜັກໂຕເອງໃນເຮືອນນັ້ນແຫຼະ ບໍ່ຫຼາຍປານໃດພີ່ນ້ອງເອີຍ. ຜັກມັນຢາກເບິດເລີຍພີ່ນ້ອງ ແລ້ວກະຊິມາເກັບເອົານີ້ແຫຼະ ບໍ່ຫຼວງບໍ່ຫຼາຍປານໃດ ຜັກບົ່ວພີ່ນ້ອງ ກະໃສ່ໄປ ໃສ່ຫຼາຍ ຫຼາຍກະຊິມີແຕ່ຜັກເດ້ພີ່ນ້ອງ ໃສ່ນ້ອຍໆເອົາພີ່ນ້ອງເນາະ ມັນຈັ່ງໄດ້ກິນຂຽດຫຼາຍ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງບາດນີ້. ໂດຍພີ່ນ້ອງ ມາພົບມາພໍ້ກັບເຮືອນຄົວນ້ອຍ ສາວແຫຼມນ້ອຍພີ່ນ້ອງ ດັງໄຟສອງເຕົາມື້ເຊົ້ານີ້ ໜຶ້ງເຂົ້າແດ່ ແລ້ວກະຕົ້ມນ້ຳ ແລ້ວກະລ້າງຂຽດໃຫ້ພີ່ນ້ອງ ໃຫ້ມັນສະອາດ ບໍ່ໃຫ້ມັນແຍະມັນຫຍັງຫັ້ນແຫຼະພີ່ນ້ອງ. ກຳລັງດັງໄຟ ໝໍ້ກຳລັງພົດຢູ່ ໜຶ້ງເຂົ້າສຸກແລ້ວ ເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ບັດນີ້ຢູ່ທຳມະຊາດບ້ານເຮົາພີ່ນ້ອງ ກຳແພງກໍຫາກະກໍ່ແລ້ວ ເຮືອນຄົວກໍບໍ່ທັນມຸງປານໃດພີ່ນ້ອງເອີຍ ກໍຢູ່ໄປ ໃຄແຕ່ມັນເປັນຍາມແລ້ງພີ່ນ້ອງ. ໂດຍພີ່ນ້ອງ ເອົາອັນ ລວກພົດແລ້ວ ເຂົ້າເບືອລົງກ່ອນ ແກງຂຽດ ອ່ອມຂຽດນ້ອຍພີ່ນ້ອງ ໄປຕື່ມກັນຫຼາຍຄົນ. ອ່ອມຂຽດນ້ອຍບໍ? ໂດຍ ຜູ້ໜຶ່ງກໍໄດ້ອັນໜຶ່ງ ຜູ້ໜຶ່ງໄດ້ອັນໜຶ່ງ ຜູ້ລະ ເອົາມາໃຫ້ ໂດຍ ສາວລາຕີເວົ້າເກັ່ງເອົາໃຫ້ ຜູ້ໜຶ່ງໄດ້ແນວໜຶ່ງ ຜູ້ໜຶ່ງໄດ້ແນວໜຶ່ງ ຜູ້ລະຖ້ວຍ ຜູ້ລະໄດ້ຕື່ມກັນພີ່ນ້ອງເອີຍ. ລົງວັດໄປແລ້ວ ສາວລາຕີເອົາມາໃຫ້ແມ່. ແລ້ວກໍໄປເກັ່ງບ້ານນາ ເອົາມາຝາກໃຫ້ແມ່ກິນບໍ? ແລ້ວກໍເກັ່ງບ້ານນາມາຝາກໃຫ້ແມ່ກິນ. ປຸງແລ້ວກ່ອນຈຶ່ງຊິເອົາຂຽດລົງບາດດຽວ ເພາະວ່າຢ້ານມັນເປື່ອຍ ຂຽດເຮົາລວກ ຂຽດເຮົາລວກແລ້ວຢ້ານມັນເປື່ອຍໄວ. ເອີ້ນລິງ ເອີ້ນລິງໜາວບໍ? ຮະ? ເອີ້ນລິງໜາວບໍ? ລິງໜາວບໍ? ລິງເທວນະ. ອ່ອມຂຽດ ແກງຂຽດນ້ອຍພີ່ນ້ອງ. ມັກມີລິງນ້ອຍເດ້. ເອີ. ມັກມີລິງນ້ອຍ. ຈະເອົາໄວ້ໃສຊະ? ເອົາໄວ້ໃສຊະ? ໃສ່ເກືອໜ້ອຍໜຶ່ງພີ່ນ້ອງ ເພາະວ່າປາແດກ ໃສ່ໃນປາແດກແລ້ວ ອັນນີ້ຄົນກໍຢ້ານມັນຕິດໝໍ້. ລິງມັນລົງມາແລ້ວ ລິງມັນລົງມາແຕ່ເທິງແລ້ວ. ດຽວເຂົ້າມາ ລູກບໍ່ໄດ້ນຸ່ງເສື້ອນຸ່ງສົ້ງຫັ້ນ ລູກບໍ່ເຂົ້າມາ ແມ່ຖ່າຍຄລິບຢູ່ເດີ ບໍ່ໄດ້ນຸ່ງສົ້ງ. ຂຽດນ້ອຍນີ້ພີ່ນ້ອງ. ໄດ້ນຳພໍ່. ໂດຍລູກ ໂດຍ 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 ຄົນເກັ່ງອະ ນຳພໍ່ເດີ ນຳພໍ່ເດີ ເພິ່ນຮູ້ເດີ. ດອກເກືອ ເກືອດອກ ໃຫ້ເກືອ. ຫືມ? ງເກາະ? ເດ້ ເອື້ອຍມຸກ ເອື້ອຍຝົນໄປໂຮງຮຽນໄດ້ຫະ. ໂດຍ ພີ່ນ້ອງ ເຮັດຢູ່ເຮັດກິນກັນແລ້ວແຫຼະພີ່ນ້ອງ ແກງຂຽດນ້ອຍລົງວັດພີ່ນ້ອງເອີຍ ນ້ອງໄພເອົາມາໃຫ້ ເອົາບຸນນຳກັນເດີພີ່ນ້ອງ. ແລ້ວ ແລ້ວກໍຊິກຽມເຄື່ອງກ່ອນ ເຂົ້າຕົ້ມຂະໜົມຢູ່ຖົງຢາງນີ້ແຫຼະ ຊິໄປແຕ່ງຢູ່ວັດພຸ້ນເດ້ພີ່ນ້ອງເອີຍ. ສຳລັບຄລິບນີ້ກໍພໍ້ກັນຢູ່ວັດພຸ້ນແຫຼະບັດນີ້ພີ່ນ້ອງ. ໂດຍ ພີ່ນ້ອງ ມາຮອດວັດແລ້ວ ຕອນເຮັດກິນກໍບໍ່ໄດ້ຖ່າຍຊ້ຳພີ່ນ້ອງ ພ້າວມັນສາຍນີ້ເລີຍ ພໍດີ 7 ໂມງເຄິ່ງເພິ່ນລົງມາຮອດພີ້ພີ່ນ້ອງ. ປົກກະຕິກໍ 7 ໂມງເຄິ່ງ ກະເພິ່ນກຳລັງເລີ່ມມາພີ່ນ້ອງເອີຍ. ສາວເພັດກໍມາຄຸມບ່າວພາມີ ມາຜູ້ດຽວ. ທາງນີ້ເພິ່ນກຳລັງແຕ່ງຂອງຢູ່ຂອງກິນ ເພິ່ນກຳລັງແຕ່ງອາຫານການກິນ. ເຫັນສາວເລັບນ້ອຍກໍເອົາມາໃຫ້ເພິ່ນແຕ່ງຢູ່ພີ້ ຢູ່ວັດປ່າພີ່ນ້ອງເອີຍ. ຄົນກຳລັງເລີ່ມມາວັນສິນ ຜູ້ເຖົ້າເພິ່ນກຳລັງມາ ຜູ້ເຖົ້າເພິ່ນກຳລັງພາກັນມາພີ່ນ້ອງເອີຍ. ທາງຫຼັງຄາ ອັນເພິ່ນກະກຳລັງມຸງແຫຼະພີ່ນ້ອງ ເທິງໆພຸ້ນ ຫຼັງຄາສາລາໂຮງທຳຫຼັງໃຫຍ່ນີ້ ເພິ່ນກຳລັງມຸງ. ບັນຍາກາດຢູ່ວັດປ່າພີ່ນ້ອງ ວັດປ່າບ້ານທາດອີງຮັງ ຊິມີສອງວັດບ້ານທາດພີ່ນ້ອງ. ບ້ານທາດອີງຮັງມີສອງວັດ ມີວັດປ່າ ແລ້ວກໍວັດໃຫຍ່ພະທາດອີງຮັງພີ່ນ້ອງ. ອັນນີ້ວັດປ່ານາຄາທິບໍດີສີສຸດໂທ ຢູ່ໃກ້ຄຸ້ມໝູ່ບ້ານສາຍບຸນພີ່ນ້ອງ ຢູ່ໃກ້ຄຸ້ມໝູ່ບ້ານສາຍບຸນ ອອກມາບົວລະພາກັບໂຮງງານນ້ຳກ້ອນນີ້ກໍຮອດແລ້ວພີ່ນ້ອງເອີຍ. ອອກຕົນຍາດໂຍມແມ່ອອກ ເພິ່ນກຳລັງພາກັນມາພີ່ນ້ອງ ມາປະອ້າຍທິວ ບໍ່ໄດ້ເອົາອ້າຍທິວມານຳມື້ນີ້ພີ່ນ້ອງເອີຍ. ບັນຍາກາດຢູ່ວັດ ເພິ່ນແຕ່ງຂອງຢູ່ຂອງກິນ. ເຄື່ອງໃສ່ບາດກະ ດອກໄມ້ກະເອົາໃນເຮືອນແຫຼະພີ່ນ້ອງ ຕິດເອົາໃນເຮືອນ ບໍ່ໄດ້ຊື້ພີ່ນ້ອງເອີຍ. ຖ້າຊື້ກະງາມ ດອກໄມ້ຊື້ນະງາມເລີຍພີ່ນ້ອງ. ອັນນີ້ດອກໄມ້ເອົາໃນເຮືອນຕົວເອງ ແລ້ວກະຂະໜົມເຂົ້າພີ່ນ້ອງເອີຍ ແລ້ວກະຂອງຢູ່ຂອງກິນ ມາຕື່ມມາແຖມກັນກັບເພິ່ນແຫຼະພີ່ນ້ອງ. ແລ້ວກະມີຜູ້ເພິ່ນຕັກຂອງຢູ່ຂອງກິນຢູ່ທາງພຸ້ນພີ່ນ້ອງເອີຍ ບ່ອນໃສ່ບາດແລ້ວຢູ່ທາງພຸ້ນ ທາງໂຕະຜ້າສີເຫຼືອງພຸ້ນພີ່ນ້ອງ. ບັນຍາກາດຢູ່ວັດປ່າຕອນເຊົ້າພີ່ນ້ອງ ທາງຝັ່ງລາວເຮົາພີ່ນ້ອງເອີຍ. ວັນສິນມັນຖືກ ບໍ່ຖືກມື້ພັກກະ ຄົນກະບໍ່ຫຼາຍປານໃດພີ່ນ້ອງ ເພິ່ນກະໄປລາໄປການເພິ່ນແດ່ ລາງຄົນກະ ຜູ້ໄປລາໄປການສາຍກະມາໃສ່ບາດກ່ອນພີ່ນ້ອງ ໃສ່ບາດກ່ອນກະໄດ້ພີ່ນ້ອງ ປ້ອນບາດກ່ອນແລ້ວ ແລ້ວກະເມືອ ລາງຄົນກະໄປວຽກໄປງານໃຜມັນພີ່ນ້ອງເອີຍ. ບັນຍາກາດຮົ່ມເຢັນແທ້ໆພີ່ນ້ອງເອີຍ. ດຽວຊິຍ່າງໄປຖ່າຍໃຫ້ເບິ່ງກ່ອນເດີພີ່ນ້ອງ ຄົນບໍ່ທັນມາຫຼາຍພີ່ນ້ອງເອີຍ. ບັນຍາກາດຮົ່ມເຢັນ ທາງໃນພຸ້ນກະສຸດພຸ້ນ ເພິ່ນກະມີບ່ອນເພິ່ນຍ່າງຈົງກົມ ມີສຳນັກສົງ ເປັນຫຼັງນ້ອຍໆທີ່ເພິ່ນພັກອາໄສຢູ່ແຕ່ລະອົງຫັ້ນແຫຼະພີ່ນ້ອງ. ຂອງໃຫຍ່ ລົດສະແລັບນ້ອຍນີ້ພີ່ນ້ອງ ຝັ່ງນີ້ ຄົນທີ່ມາທາງນີ້ລະຈອດທາງນີ້ພີ່ນ້ອງເອີຍ. ສະແລັບນ້ອຍມາທາງນີ້ ຈອດໄດ້ນີ້ແຫຼະ. ສົມມຸດມາແຕ່ທາງຄຸ້ມບ້ານໄຊບຸນນີ້ ຄຸ້ມສະແລັບນ້ອຍມາທາງນີ້ ຄົນລະພາກກັບໂຮງງານນ້ຳກ້ອນນີ້ພີ່ນ້ອງ ເຂົ້າມາໜ້ອຍດຽວກໍຮອດ. ນີ້ກຳລັງມຸງໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ມຸງຫຼາຍເຕີບແລ້ວ ທາງສາລາໂຮງທຳຫຼັງໃຫຍ່ນີ້ ວັດປ່າເຮົາພີ່ນ້ອງເອີຍ ບ້ານທາດອີງຮັງ ຮົ່ມເຢັນເປັນສຸກພີ່ນ້ອງ ກຳລັງມຸງໄດ້ຫຼາຍເຕີບແລ້ວ. ລົງວັດມື້ນີ້ພີ່ນ້ອງເອີຍ ຂຶ້ນເມືອແລ້ວຈັ່ງໄປວຽກໄປງານທາງອື່ນຕໍ່ພີ່ນ້ອງ. ສາວນ້ອຍກໍໄດ້ ອ້າຍທຽວຢູ່ກັບພໍ່ມື້ນີ້ ພໍ່ເພິ່ນໄປເຮັດວຽກມາຕອນກາງຄືນ ເລີກມາຕອນເດິກຄືນນີ້ ທ່ຽງຄືນນີ້ແຫຼະພີ່ນ້ອງ. ແລ້ວກະຕອນເຊົ້າກໍບໍ່ໄດ້ໄປເຮັດງານ ມີແຕ່ຄາບແລງພຸ້ນແຫຼະພີ່ນ້ອງ ຄາບບ່າຍ. ຍາມຮ້ອນກໍເຢັນແທ້ໃດ໋ພີ່ນ້ອງ ເພາະວ່າມີແຕ່ປ່າໄມ້ ສົມຊື່ວ່າວັດປ່າຢູ່ພີ່ນ້ອງເອີຍ ສົມຊື່ວ່າວັດປ່າ ຮົ່ມເຢັນ. ມາເບິ່ງບັນຍາກາດທາງໃນຄືເກົ່າພີ່ນ້ອງບັດນີ້. ຄົນກະຍັງໄຫຼມາເລື້ອຍໆຢູ່ພີ່ນ້ອງເອີຍ ເພາະວ່າມື້ນີ້ເປັນມື້ວັນສິນແລ້ວ ຄັນມື້ງານບຸນປະຈຳປີ ຄືບຸນອັນອອກພັນສາ ບຸນເຂົ້າພັນສາ ບຸນຫໍ່ເຂົ້າ ບຸນນັ້ນອັນນີ້ແຫຼະ ຄົນຫຼາຍຢູ່ພີ່ນ້ອງ. ອັນນີ້ວັນສິນ. ເບິດແລ້ວ ແລ້ວບໍ່ຖາມຂາວບ້ານພຸ້ນ. ຍ່າເພິ່ນລົງມາແລ້ວ. ໂຍມ ຄັນປ່ຽນໝົດ ນີ້ກໍ 500,000. ວັດວາທາງຝັ່ງລາວພີ່ນ້ອງ ວັດປ່າ ຖ້າເປັນວັດທາດອິງຮັງກໍວັດໃຫຍ່ ວັດໃຫຍ່ກໍມີແຕ່ຊິເດີ່ນ ມີແຕ່ເດີ່ນວັດ ມີແຕ່ພະພຸດທະຮູບຫຼາຍໆ ວັດໃຫຍ່. ອັນນີ້ວັດປ່າ ແລ້ວກະເພິ່ນກຳລັງເຮັດກຳລັງສ້າງ ມີແຕ່ປ່າ ມີແຕ່ຮົ່ມໄມ້ເດ້ພີ່ນ້ອງຢູ່ພີ້. ສ່ວນຫຼາຍສາວເລັບນ້ອຍຊິມາແຕ່ວັດປ່ານີ້ພີ່ນ້ອງ ມັນໃກ້ພີ່ນ້ອງເອີຍ. ວັດໃຫຍ່ກໍມີແຕ່ເຂົ້າໄປໄຫວ້ພະ ໄຫວ້ພະທາດພີ່ນ້ອງ. ແຕ່ແລນຍັງບໍ່ທັນໄປເອົາອັນໝໍ້ແຕ່ງຂອງກິນ ໃຫ້ເພິ່ນແຕ່ງຂອງກິນແລ້ວກໍປະໄວ້ຫັ້ນ ແລ້ວຈັ່ງໄປເອົາ. ແມ່ຂາວເພິ່ນລົງມາ. ໄປເອົາໝໍ້ກ່ອນພີ່ນ້ອງ. ຍ່າງມາທາງນີ້ກ່ອນພີ່ນ້ອງເອີຍ. ໄປເອົາໝໍ້ກ່ອນ ສາວເພັດ ເຮັດແລ້ວແລ້ວບໍ່? ແລ້ວແລ້ວບໍ່ໝໍ້ເຮົານະ? ໝໍ້ຈະເອົາແມ່ລູກ ອັນນີ້ເອົາມາໃຫ້ເຮົາແດ່ ໝໍ້ເຮົາຫາ ມາເຫັນແດ່ ອັນນີ້ພີ່ນ້ອງ ເພິ່ນກຳລັງແຕ່ງ ມາຊ່ອຍເດີ ໂດຍ ພໍ່ວ່າແນວນີ້. ໂອ້ ພີ່ນ້ອງເອີຍ ເພິ່ນວ່າບໍ່ໄດ້ມີງານບໍ່ຊະດຽວນີ້ນະ? ອັນເພິ່ນວ່າຫຼັງປີໃໝ່ເພິ່ນເຮັດຜ້າປ່າ ຫຼັງປີໃໝ່ເພິ່ນເຮັດຜ້າປ່າພີ່ນ້ອງເອີຍ. ເພິ່ນກຳລັງສ້າງສາລາໂຮງທຳຫຼັງໃຫຍ່. ໂດຍ ໂດຍ ເພິ່ນກຳລັງສ້າງພີ່ນ້ອງ. ເຂົ້າມາທາງໃນກ່ອນບັດນີ້. ຫຼັງປີໃໝ່ພຸ້ນແຫຼະພີ່ນ້ອງເອີຍ ເພິ່ນມີງານຜ້າປ່າ ສົມທົບທຶນສ້າງສາລາໂຮງທຳໃຫ້ແລ້ວຫັ້ນແຫຼະພີ່ນ້ອງ. ຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາໃຫ້ກຳລັງໃຈເນາະພີ່ນ້ອງເນາະ. ເຈ້ຍນ້ອຍກັບຜູ້ເພິ່ນໄປໂຮງຮຽນແດ່ ເພິ່ນກໍໄປໂຮງຮຽນກ່ອນພີ່ນ້ອງເອີຍ ກໍຢ້ານບໍ່ທັນເຂົ້າໂຮງຮຽນ ຍາທ່ານເພິ່ນກໍໃຫ້ໄປກ່ອນພີ່ນ້ອງ. ເອົາ ສຳລັບຄລິບນີ້ກະຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນເບິດທຸກທ່ານ ເອົາບຸນນຳກັນ. ເພິ່ນກໍຍັງສ້າງສາລາໂຮງທຳຫຼັງໃຫຍ່ ກຳລັງມຸງຫັ້ນແຫຼະພີ່ນ້ອງ. ເພິ່ນກະຊ່ວງກ່ອນກະເຮັດບຸນກະຖິນ ມີເພິ່ນເຮັດບຸນກະຖິນມາໃນວັດນີ້ກະສ້າງລາຍໄດ້ກະ ໄດ້ຫຼາຍເຕີບ ເພິ່ນກໍໄດ້ມຸງຫຼັງຄາພີ່ນ້ອງ. ມີແຕ່ວ່າອີກພຸ້ນແຫຼະພີ່ນ້ອງ ຫຼັງປີໃໝ່ລາວ ຫຼັງສົງການ ເພິ່ນຊິມີອີກ ບຸນກະຖິນບໍ່ ເພິ່ນວ່າ ຫຼືບຸນຜ້າປ່າ ດຽວເພິ່ນເວົ້າກີ້ນີ້ພີ່ນ້ອງເອີຍ. ຮ່ວມເອົາບຸນນຳກັນພີ່ນ້ອງ. ຈັ່ງໃດຄລິບນີ້ກໍຂໍຕົວລາເລີຍເດີພີ່ນ້ອງເດີ ຂໍເຂົ້າທຳພິທີນຳເພິ່ນກ່ອນ ໃສ່ບາດຢາດນ້ຳກ່ອນພີ່ນ້ອງມື້ນີ້. ສຳລັບຄລິບນີ້ກໍລາແລ້ວເດີພີ່ນ້ອງ.